ສະບາຍດີທຸກຄົນ. ສຳລັບຄລິບນີ້ຈະມາຂໍແຊປະສົບການເນາະ ໃນການປູກສາລີເນາະ. ຖືວ່າເປັນປະສົບການໃໝ່ເນາະ, ກະຄິດວ່າຫຼາຍໆຄົນກະອາດຈະຍັງບໍ່ຮູ້ເນາະ. ຖ້າວ່າທ່ານໃດຮູ້ແລ້ວກະຂໍໃຫ້ຜ່ານໄປເນາະ. ສຳລັບຄລິບນີ້ກະຈະມາບອກ ຫຼືວ່າມາແນະນຳກ່ຽວກັບອາຍຸຂອງເຂົ້າໂພດ ຫຼືວ່າສາລີເນາະ. ອັນນີ້ຖືວ່າເປັນບົດຮຽນອີກບົດຮຽນໜຶ່ງເນາະ ສຳລັບໂຕຂອງຂ້ອຍເອງເນາະ. ກະເລື່ອງກະຄືມີຢູ່ວ່າ ອາຍຸຂອງການເກັບກ່ຽວ ຫຼືວ່າອາຍຸຂອງເຂົ້າໂພດ ຫຼືວ່າສາລີນີ້ ສຳຄັນທຸກຄົນ. ເຮົາຕ້ອງເຂົ້າໃຈວ່າ ສົມມຸດວ່າເຂົ້າໂພດ ຫຼືວ່າສາລີນີ້ ມີອາຍຸປະມານ 60 ວັນເນາະ, 60 ວັນເຮົາຈະເກັບກ່ຽວ ໝາຍຄວາມວ່າຕັ້ງແຕ່ ເຮົາຕ້ອງເຂົ້າໃຈວ່າ ຕັ້ງແຕ່ມື້ທີ່ເຮົາເລີ່ມເພາະຈົນຮອດ 60 ວັນນີ້ນະ ແມ່ນອາຍຸຂອງການເກັບກ່ຽວຂອງສາລີເນາະ ຫຼືວ່າເຂົ້າໂພດເນາະ. ສ່ວນຂ້າພະເຈົ້າເອງນີ້ ກະທົດລອງປູກສາລີມານີ້ເປັນຄັ້ງທຳອິດເນາະ, ກະຖືວ່າພາດໃນການ ເຂົາເອີ້ນວ່າຄຳນວນ ຫຼືວ່າຄິດໄລ່ອາຍຸສາລີ. ໂຕນີ້ກະຖືວ່າເປັນສາລີທີ່ວ່າໄລ່ອາຍຸຜິດ, ໝາຍຄວາມວ່າ ເຮົາຄິດວ່າສາລີນີ້ຈະເປັນພືດຄ້າຍໆຄືພືດທົ່ວໄປເນາະ, ໝາຍຄວາມວ່າຖ້າວ່າເຮົາໄວ້ໃນຖາດ ຫຼືວ່າໃນເພາະຊຳຫັ້ນນະ, ຖົງເພາະຊຳ ເຮົາເອົາລົງຍາມໃດ ແລ້ວເຮົາຈະຄ່ອຍມານັບອາຍຸເນາະ. ບໍ່ແມ່ນເດີທຸກຄົນເດີ, ເຮົາຕ້ອງນັບຕັ້ງແຕ່ມື້ທີ່ເຮົາລົງຖາດເພາະ. ມື້ໃດທີ່ເຮົາຢອດເມັດປຸບ ຖືວ່າເຮົານັບຕັ້ງແຕ່ມື້ນັ້ນຈົນຮອດ 60 ວັນ ແມ່ນໝາຍຄວາມວ່າມັນຈະເລີ່ມອອກດອກ ເລີ່ມເກັບກ່ຽວ. ນີ້ຄືໂຕນີ້ເນາະ, ໂຕນີ້ມາໃຫ້ເບິ່ງຕົວຢ່າງ. ນີ້ເຫັນບໍ່ທຸກຄົນ? ອອກດອກແລ້ວ. ເພາະວ່າເອົາໄວ້ໃນຖາດເພາະດົນເກີນໄປ ແລ້ວຈັ່ງຄ່ອຍມາລົງດິນເນາະ. ສະນັ້ນມັນຈະເຮັດໃຫ້ເຮົາພາດ, ເພາະວ່າການນັບອາຍຸສາລີນີ້ ຫຼືວ່າເຂົ້າໂພດນີ້ ມັນຈະນັບຕັ້ງແຕ່ມື້ທີ່ເຮົາຢອດເມັດ. ໂຕນີ້ກໍບໍ່ຮູ້ວ່າຊິໄດ້ສ່ຳໃດເນາະ, ເພາະວ່າບໍ່ທັນແດ່ ແລ້ວກໍຄິດວ່າໜ້າຈະບໍ່ເປັນຫຍັງຫັ້ນນະ, ເພາະວ່າເປັນການທົດລອງ ຫຼືວ່າເລີ່ມປູກໃໝ່ແດ່, ກໍຖືວ່າພາດຊຸດນີ້. ແຕ່ກໍເບິ່ງວ່າມັນຊິໄດ້ຜົນສ່ຳໃດ. ໂຕນີ້ກໍຖືວ່າເລັ່ງນ້ຳເລັ່ງອາຫານເຕັມທີ່ລະທຸກຄົນ. ສຳລັບຄລິບນີ້ກໍມາແນະນຳສຳລັບມືໃໝ່ທີ່ຍັງບໍ່ເຂົ້າໃຈເນາະ, ກໍເຊື່ອວ່າຫຼາຍໆຄົນກໍໜ້າຈະບໍ່ເຂົ້າໃຈ ແລ້ວກໍໜ້າຈະບໍ່ຮູ້. ສຳລັບທ່ານໃດຮູ້ແລ້ວກໍສາມາດມາແຊປະສົບການ ຫຼືວ່າມາແນະນຳໃນການປູກສາລີໃຫ້ທຸກຄົນໄດ້ເຂົ້າໃຈເນາະ. ກໍຖືວ່າຄລິບນີ້ກໍຂໍຝາກໄວ້ພຽງເທົ່ານີ້. ທ່ານໃດທີ່ມີຄວາມຮູ້ໃນການປູກສາລີກໍສາມາດເຂົ້າມາຄອມເມັນ ຫຼືວ່າໃຫ້ຄວາມຮູ້ຢູ່ກ້ອງຄລິບ ຫຼືວ່າໃນຂໍ້ຄວາມນີ້ໄດ້ນະທຸກຄົນນະ. ສຳລັບທ່ານໃດເຂົ້າມາແລ້ວກໍຝາກກົດໄລກົດແຊເພື່ອເປັນກຳລັງໃຈໃນການສ້າງຄລິບນີ້ເດີທຸກຄົນເດີ. ໂຊກດີ ບາຍບາຍ.